ອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງເຂົ້າປ່າ ຍ່າງໄປຕາມສາຍຫ້ວຍນີ້ແຫຼະ. ຕອນນີ້ກະນັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍຍ່າງຕໍ່. ແລ້ວຈັ່ງໃດກະຕ້ອງຂໍຂອບຄຸນຫຼາຍໆເນາະ FC ໝົດທຸກຄົນທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ ຄອຍໃຫ້ກຳລັງໃຈມາຕະຫຼອດ ຄອຍຊັບພອດມາຕະຫຼອດເນາະ. ແລ້ວບໍ່ຂໍຫຍັງຫຼາຍ ມີແຕ່ຢາກຂໍໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງເນາະ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ແລ້ວສຳລັບວັນນີ້ກໍເຮົາຍ່າງເຂົ້າປ່າເຂົ້າຫ້ວຍ ກໍເພື່ອຈຸດປະສົງເຮົາມາພັກມາຜ່ອນມານອນໃນປ່າໃນຫ້ວຍນີ້ແຫຼະ. ໄປ ເຮົາໄປເບິ່ງໄປຕິດຕາມນຳກັນ. ຍອດຜັກຊະນິດນີ້ກໍສາມາດເກັບກິນໄດ້ເດ້ທຸກຄົນ. ລົດຊາດມັນສົ້ມ ຖ້າວ່າເຮົາໃສ່ແກງໃສ່ຫຍັງກໍແລ້ວແຕ່ນີ້ແຊບເລີຍ. ແຕ່ອັນນີ້ນີ້ມັນບໍ່ມີຍອດອ່ອນເນາະ. ຍ່າງໄປຕາມສາຍຫ້ວຍເລື້ອຍໆ ເຮົາຫາເບິ່ງບ່ອນໃດສະຖານທີ່ເໝາະສົມຈຶ່ງຄ່ອຍພັກຜ່ອນຫັ້ນ. ແມ່ນ້ຳສາຍນີ້ ແຕ່ເຮົາຍັງນ້ອຍກໍເຄີຍອອກໄປຫາກິນ ແຕ່ດຽວນີ້ນີ້ບໍ່ຄ່ອຍໄດ້ໄປປານໃດ ແມ່ນ້ຳສາຍນີ້. ມື້ນີ້ມີໂອກາດກໍເລີຍພາມາເບິ່ງອີກ ບັນຍາກາດຕາມແຄມຫ້ວຍ. ນ້ຳໄຫຼຕະຫຼອດປີ ຖ້າວ່າຊ່ວງໜ້າຝົນນີ້ນ້ຳຄ່ອນຂ້າງຫຼາຍເດ້ທຸກຄົນ ແຕ່ວ່າຊ່ວງໜ້າແລ້ງແບບນີ້ກະມັນບົກລົງສ່ຳນີ້ແຫຼະ ປົກກະຕິ. ຫຍ້າທີ່ມັນເກີດຈາກຫີນອັນນີ້ ຖ້າວ່າເຮົາຢຽບນີ້ອັນຕະລາຍຄືກັນເດ້ທຸກຄົນ ນີ້ ມັນມື່ນຄືກັນ ນີ້ ເຫັນບໍ່? ມັນຕິດດິນ ແລ້ວກະມັນປົງຫຍ້າ ມື່ນໄດ໋ ເມື່ອເຮົາຢຽບເຂົ້າໄປນີ້ ມັນລອກອອກເລີຍໂຕນີ້ນີ້ ນີ້. ບັນຍາກາດທີ່ດີທີ່ສຸດນີ້ແມ່ນບັນຍາກາດຕາມແຄມຫ້ວຍນີ້ແຫຼະ ບັນຍາກາດດີມ່ວນ. ໂອ້ ທຸກຄົນ ຈັກແມ່ນອີ່ຫຍັງອັນນີ້ນີ້ ມັນຢູ່ບ່ອນຮົ່ມອັນນີ້ ບ່ອນຮົ່ມຫີນ ມັນມັກຢູ່ຕາມແຄມນ້ຳເດ້ ສ່ວນຫຼາຍແມງອັນນີ້. ແຕ່ຂ້ອຍມາວັນນີ້ນີ້ບໍ່ແມ່ນຂ້ອຍຊິອອກໄປຫາກິນ ຂ້ອຍມານີ້ເພື່ອມາຖ່າຍທຳບັນຍາກາດແຕ່ແຄມຫ້ວຍ ໃຫ້ພີ່ໃຫ້ນ້ອງໄດ້ຊົມໄດ້ເບິ່ງ. ບ່ອນນີ້ນີ້ພື້ນທີ່ພຽງຢູ່ ນີ້ ບໍລິເວນນີ້ ອັນນີ້ເຂົາເຈົ້າຕັດຕົ້ນກ້ວຍ. ຈັກເຂົາເຮັດອີ່ຫຍັງ ເຂົາຕັດຕົ້ນກ້ວຍຖິ້ມ. ໂອ້ ຜັກອີເລີດຫຼາຍຂະໜາດບໍລິເວນນີ້. ເຕັມແຕ່ຜັກອີເລີດ ນີ້ ເອົາໄປກັບໄປແກ້ມໃສ່ກ້ອຍລາບນີ້ຄັກໄດ໋ທຸກຄົນ. ປະເພດຜັກແບບນີ້ນີ້ ເຮົາບໍ່ຕ້ອງເກັບໂຕອ່ອນ ແລ້ວກະໂຕແກ່ເກີນໄປ ເກັບໂຕຊ່ຳພໍດີ. ໂຕອ່ອນເກີນໄປມັນກະບໍ່ແຊບຄືກັນທຸກຄົນ. ແບບວ່າມັນມີຢາງຫຼາຍ ແບບມັນມື່ນ ລັກສະນະເວລາເຮົາຫຍ້ຳເຂົ້າໄປມັນມື່ນ. ເອົາໂຕຊ່ຳພໍດີ. ສ່ຳນີ້ກໍໜ້າຈະພໍກິນ. ຕົ້ນກ້ວຍປ່າ ເຮົາຊິຍ່າງເບິ່ງວ່າມັນຈະມີປີກ້ວຍຫຼືບໍ່. ຖ້າວ່າມີນີ້ ເຮົາຊິເກັບເອົາ ພໍໄດ້ເອົາໄປເຮັດອາຫານ. ຕົ້ນກ້ວຍນີ້ຫຼາຍຕົ້ນ ແຕ່ວ່າມັນບໍ່ມີປີທຸກຄົນເອີຍ. ບໍ່ມີປີແບບນີ້ນີ້ ເຮົາຕ້ອງເອົາຍອດຂອງມັນອີກໄປກິນ. ນີ້ ສອງຕົ້ນອັນນີ້ກໍໜ້າຈະພໍກິນແລ້ວຄົນດຽວ. ການເອົາຫຍວກກ້ວຍ ຫຼືວ່າຍອດຂອງມັນ ຍອດອ່ອນ ເຮົາຕ້ອງເລຍເບື້ອງສົ້ນມັນ. ຄັນວ່າມັນຍັງຟາດແຮງນີ້ ເຮົາຕັດຖິ້ມອີກ ແລ້ວກໍເລຍຄືນ. ນີ້ ແລ້ວໂຕແກ່ນີ້ຖາກອອກອີກ ເອົາແຕ່ຍອດອ່ອນສຸດ. ໂຕແກ່ນີ້ມັນອອກຟາດຫຼາຍ ເອົາແຕ່ໂຕອ່ອນ. ນີ້ ສີ່ອັນກໍໜ້າຈະພໍດີກິນສຳລັບຄົນດຽວ. ແບບນີ້ຕ້ອງເຮັດ. ສະບາຍໃຈແລ້ວບາດນີ້ ມີອາຫານກິນແລ້ວ. ມີແຕ່ເຮົາຍ່າງຕໍ່ອີກ ຍ່າງຊົມວິວຕາມແຄມຫ້ວຍນີ້ແຫຼະ. ອັນນີ້ເປັນແມ່ນ້ຳສາຍຫ້ວຍນ້ອຍອີກ. ເຮົາຍ່າງອອກຈາກແມ່ນ້ຳຫ້ວຍໃຫຍ່ຫັ້ນ. ແມ່ນ້ຳສາຍນີ້ນີ້ໃສໆຂະໜາດ. ເຮົາຍ່າງມາແມ່ນ້ຳສາຍນີ້ນີ້ຄ່ອນຂ້າງຮົກເນາະ, ຫຍ້ານີ້ມັນປົກລົງຕາມສາຍນ້ຳ. ບໍ່ຄືຫ້ວຍໃຫຍ່ວັງຄີ ມັນບໍ່ຮົກ ເຮົາຍ່າງໄປງ່າຍ. ໂອ້ ຕາດຄ່ອນຂ້າງສູງເດ້ທຸກຄົນ. ນ້ຳມັນໄຫຼອອກໃຕ້ດິນ ມັນຊຶມ ໜ້າຈະແມ່ນຢູ່ນີ້ບໍ່ນ້ຳເລີຍ. ສ່ວນຫຼາຍນ້ຳຫ້ວຍນ້ອຍແບບນີ້ນີ້ມີຕາດຫຼາຍສຸດ ບໍ່ຄືນ້ຳຫ້ວຍໃຫຍ່ເດ້ ບໍ່ຄ່ອຍມີຕາດ. ນ້ຳຫ້ວຍນ້ອຍແບບນີ້ ຖ້າວ່າມີຕາດນີ້ ຕາດສູງໆ. ເຫັດ ເຮົາບໍ່ຮູ້ວ່າເຫັດອັນນີ້ມັນມີອັນນັ້ນ ສັບພະຄຸນຫຼືບໍ່. ໃນປ່າກະມີຫຼາຍປະເພດຮາກຢາທີ່ສັບພະຄຸນຕໍ່ຮ່າງກາຍເຮົາ ແຕ່ເຮົາບໍ່ຮູ້. ບັນຍາກາດນີ້ ເຮົາເບິ່ງໃນກ້ອງນີ້ອາດຈະແຈ້ງຂາວຢູ່ ແຕ່ວ່າເຮົາເບິ່ງຕົວຈິງນີ້ມືດຄຶ້ມ ທ້ອງຟ້ານີ້ບໍ່ເຫັນເລີຍ. ຕາດອີກບາດນີ້ ເຮົາຍ່າງຂຶ້ນມັນຈະຕາດ ຕາດແລ້ວບາດນີ້ ອາດເຮົາຈະບໍ່ພໍ້ບ່ອນທີ່ພັກທີ່ນອນ ຄັນມີແຕ່ຕາດແບບນີ້. ໂອ້ ມັນເປັນຮູຢູ່ໃນມືດເດ້ທຸກຄົນ. ຮາກໄມ້ອັນນີ້ແຫຼະບັງ ຖ້າວ່າບໍ່ມີຮາກໄມ້ນີ້ ດິນອັນນີ້ມັນເຈື່ອນແລ້ວ. ອັນນີ້ນີ້ຍັງຮາກໄມ້ມັນກັນ ເຮັດໃຫ້ມັນຮູຢູ່ໃນ. ຍັງບໍ່ພໍ້ຈຸດທີ່ເຮົາຈະພັກຈະນອນ ເພາະວ່າຊາຍຫ້ວຍນີ້ນີ້ມີແຕ່ຕາດເທົ່ານັ້ນ ແລ້ວກະເຮົາກະຊິບໍ່ໄດ້ຖ່າຍຫຼາຍໃຫ້ໂຕຕົວເອງເນາະ ມີແຕ່ຖ່າຍບັນຍາກາດ ຖ່າຍທຳມະຊາດເທົ່ານັ້ນ. ໂອ້ຍ ຈຸດນີ້ໜ້າຈະພັກໄດ້ຢູ່ ສ່ຳຄົນດຽວນອນ. ບ່ອນອື່ນນີ້ບໍ່ມີແລ້ວບ່ອນພຽງ ມີແຕ່ບ່ອນນີ້. ໜ້າຈະນອນໄດ້. ນັ່ງພັກຜ່ອນກ່ອນ. ບໍ່ຮູ້ວ່າເຮົາຊິກາງເຕັນໄດ້ຫຼືບໍ່. ຖ້າວ່າເຮົາບໍ່ກາງເຕັນນີ້ ນອນໄດ້ຢູ່, ແຕ່ວ່າເຕັນມັນຈະກວ້າງກວ່າອີກ ພື້ນທີ່ອັນນີ້. ຄັນນອນແບບນອນໄປທາງນີ້ນີ້ ພໍດີນອນຄົນດຽວ. ຄັນນອນໄປເບື້ອງນີ້ບໍ່ໄດ້, ເອົາຫົວເບື້ອງນີ້ ເອົາຕີນເບື້ອງນີ້ບໍ່ໄດ້. ເອົາຫົວເບື້ອງນີ້ ຕີນເບື້ອງນັ້ນ ຫຼືວ່າເອົາຕີນເບື້ອງນັ້ນ ຫົວເບື້ອງນີ້ໄດ້. ໄມ້ອັນນີ້ນີ້ເຮົາຫັກເອົາເຮັດຟືນເລີຍ. ໃບຕົວແຫ້ງອັນນີ້ນີ້ ເຮົາບໍ່ຕ້ອງເຄ່ຍອອກກໍໄດ້ ເພາະວ່າເວລາເຮົານອນນີ້ ໃບອັນນີ້ມັນຈະອຸ່ນ. ແຕ່ວ່າຫີນແບບນີ້ນີ້ ເຮົາຕ້ອງເຄ່ຍອອກນີ້ ຫີນ ຫຼືວ່າໄມ້ແບບໃຫຍ່ໆແບບນີ້ ເຄ່ຍອອກ. ສ່ວນໃບໄມ້ນີ້ ມັນໃຊ້ກັບທີ່ນອນເຮົາອຸ່ນໄດ໋. ເຊືອກຍາວເຮົາຜ່າເຄິ່ງ ເພາະວ່າເຮົາຈະມັດຜ້າບັດໃສ່. ບ່ອນນີ້ມັນບໍ່ມີຕົ້ນໄມ້ແດ່ ກໍເລີຍຫາເຊືອກຍາວມາມັດ. ຄືວ່າຕອນນີ້ຂ້ອຍກາງເຕັນກະແລ້ວ. ເມື່ອເຮົາກາງເຕັນ ບໍລິເວນນີ້ກະຄ່ອນຂ້າງມືດທຸກຄົນເອີຍ. ເຮົາດັງໄຟນີ້ແມ່ນດັງເບື້ອງນີ້. ມັນມີຢາງຫຼາຍເດ້ທຸກຄົນເອີຍ. ເຮົາລວກແບບນີ້ ແລ້ວກະເອົາມາຈ້ຳແຈ່ວ. ອັນນີ້ຊີ້ນໄກ່ ເອົາມາຈາກບ້ານ. ຊີ້ນອັນນີ້ເຮົາກະຊິຈີ່ເອົາ. ເຮົາຈະບໍ່ເຮັດແກງ ເພາະວ່າຫຍວກກ້ວຍນີ້ເຮົາຕົ້ມ ຕົ້ມມາຈ້ຳແຈ່ວ ມັນຈະແຊບກວ່າກັບເຮົາແກງ. ວ້າວ ຟົດແຮງແລ້ວທຸກຄົນເອີຍ. ຊີ້ນອັນນີ້ເຮົາຊິປີ້ງແບບນີ້ແຫຼະ ຊີ້ນໄກ່. ຍອດກ້ວຍກໍໜ້າຈະສຸກແລ້ວ ເຮົາຕົ້ມກໍຄ່ອນຂ້າງດົນ. ເອົາເຕັນອັນນີ້ມານັ່ງ ເມື່ອຍແລ້ວເຮົານັ່ງຍອງໆ ນັ່ງແບບນີ້ມັນສະບາຍ. ໂອ້ ກິ່ນເອກະລັກຂອງມັນ. ຖອກນ້ຳມັນຖິ້ມກ່ອນ. ນ້ຳມັນສີດຳໆ ມັນມີລົດຝາດ. ສ່ຳນີ້ແຫຼະ ເຮົາໃສ່ແຈ່ວ ໃສ່ຫຼາຍຢ້ານເຮົາກິນບໍ່ເບິດ ເພາະວ່າເຮົາກິນເຜັດບໍ່ຄ່ອຍໄດ້. ແຈ່ວສົ້ມ. ເຕີມນ້ຳໜ້ອຍໜຶ່ງ. ໜ້າຈະສຸກແລ້ວ. ເບື້ອງນີ້ນີ້ໄໝ້. ຖືວ່າລຽບຮ້ອຍສຳລັບອາຫານແລງວັນນີ້ ອາຫານແບບງ່າຍໆ ນີ້ ລວກຜັກຈ້ຳແຈ່ວ ກິນກັບຊີ້ນແຫ້ງ ເຂົ້າໜຽວ ປົນມັນ. ລ້າງມືລຽບຮ້ອຍ. ເອົາ ມາ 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 ພີ່ນ້ອງ ມາກິນເຂົ້າແລງນຳກັນ. ເຂົ້າໃກ້ແຄມຫ້ວຍ. ວັນນີ້ຂ້ອຍເຂົ້າປ່າ ດອມໆ ກໍບໍ່ໄດ້ມານຳ. ສົງໄສດອມໆ ບໍ່ເຫັນຊ່ວງຂ້ອຍຍ່າງອອກຈາກເຮືອນ. ມີຢ່າງ ແຕ່ວ່າກໍບໍ່ເປັນຫຍັງ ເຄີຍກິນແລ້ວ. ເຮົາກິນເຂົ້າແລ້ວ ພໍດີອາກາດໃກ້ຊິມືດແລ້ວ ກິນເຂົ້າກະອີ່ມ ເຖິງວ່າອາຫານອາດຈະບໍ່ດີກໍຕາມ ແຕ່ວ່າກະກິນໄດ້ ກິນອີ່ມ. ເຮົານັ່ງຜິງໄຟນີ້ອຸ່ນຂະໜາດ ບໍ່ຮູ້ສຶກໜາວ. ອີກຢ່າງກະຕາມແຄມຫ້ວຍແບບນີ້ນີ້ບໍ່ຄ່ອຍຖືກລົມປານໃດ. ຄັນເວລາໜ້າໜາວແບບນີ້ນີ້ ເຮົານອນໃກ້ແຄມຫ້ວຍແບບນີ້ນີ້ ບໍ່ໜາວປານໃດ ບໍ່ຄືເຮົານອນຢູ່ເທິງພູໄດ໋ ໜາວ. ນັ່ງເບິ່ງບັນຍາກາດໃກ້ຊິມືດຊິຄ່ຳ 6 ໂມງ 7 ໂມງ ຊ່ວງນີ້ນີ້ 6 ໂມງປາຍນີ້ ອາກາດນີ້ຊິມືດແລ້ວໃດ໋ ເປັນລະດູທີ່ມືດໄວ. ມີແຕ່ເຮົາຊິເອົາເຕັນມາກາງເລີຍ. ຕິບເຂົ້າ ເຮົາມັດມຽດບ່ອນດຽວກັບໝໍ້. ປະໄວ້ຢູ່ນີ້ ຕິບເຂົ້າ ນີ້ແຫຼະ. ຊິປະແບບນີ້ບໍ່ໄດ້ອີກທຸກຄົນເອີຍ. ເຮົາຕ້ອງຫາວິທີປະເຕັນນີ້ ເຮົາປະແບບນີ້ ເອົາປະຕູເບື້ອງເທິງ ແນວນີ້ກໍໂອເຄແລ້ວ ນອນໄດ້. ເຮົາກາງເຕັນແລ້ວນີ້ ບໍ່ມີບ່ອນນັ່ງເນາະ ມີແຕ່ເຮົານັ່ງຢ່ອງໆແບບນີ້ແຫຼະ ແລະອີກບໍ່ດົນເຮົາກໍຊິເຂົ້າໄປນອນ. ແລ້ວກ່ອນຊິນອນນີ້ ເຮົາເຍືອງເບິ່ງບໍລິເວນອ້ອມຮອບທີ່ພັກທີ່ນອນຂອງເຮົາ ປະໝາດບໍ່ໄດ້ເດີທຸກຄົນເອີຍ. ທຸກຄັ້ງທີ່ເຮົານອນປ່ານີ້ ເຮົາຕ້ອງເຍືອງເບິ່ງບໍລິເວນໃກ້ເຮົານອນ. ເຮົາເຍືອງເບິ່ງແລ້ວ ເຮົາກໍຮູ້ສຶກສະບາຍໃຈ. ເວລາການຫຼັບການນອນ ຖ້າວ່າສັດມັນບໍ່ມາຕອນດຶກຕອນດື່ນ, ແຕ່ຕອນນີ້ນີ້ຍັງບໍ່ທັນມີ ປອດໄພດີຢູ່. ໂອເຄທຸກຄົນ ມີແຕ່ເຮົາຊິເຂົ້ານອນເລີຍ. ເຂົ້ານອນນີ້ເອົາດອກໄຟ ເອົາດອກໄຟເຂົ້າເລີຍ. ກົດໄວ້ທີ່ນີ້. ເຮົາເຂົ້າໄປໃນເຕັນນີ້ບໍ່ຮູ້ສຶກໜາວເລີຍ. ຂະໜາດວ່າເຮົານັ່ງຢູ່ນອກກະບໍ່ຮູ້ສຶກໜາວ. ຄັນເວົ້າເລື່ອງລົມນີ້ບໍ່ຖືກຈັກດີ້ເລີຍນະ ບ່ອນທີ່ຫຼຸບແບບນີ້. ນອນຟັງແຕ່ສຽງນ້ຳໄຫຼ ສຽງແນວອື່ນນີ້ຄືຊິບໍ່ຍິນດອກ. ຖ້າວ່າສັດປ່າມັນຍ່າງຜ່ານໄປຜ່ານມາກະເຮົາອາດຈະບໍ່ຍິນ. ເຮົານອນໃນເຕັນນີ້ຮູ້ສຶກວ່າປອດໄພ ເພາະວ່າມັນໄດ້ບັງແລ້ວ. ປະເພດອັນມະແລງທີ່ມີພິດນີ້ອາດຈະປອດໄພ 100% ແຕ່ທີ່ບໍ່ປອດໄພກໍຄືຕົ້ນໄມ້ເນາະ, ຕົ້ນໄມ້ແບບວ່າມັນຜຸ ມັນເນົ່າເປື່ອຍ ມັນຫັກ ຕົວນັ້ນແຫຼະເຮົາກັງວົນ. ຖ້າວ່າລົມພັດແຮງມີໂອກາດມັນຫັກ. ຖ້າມັນຫັກກໍຖືກຜ້າບັດກ່ອນ, ແຕ່ສ່ຳຜ້າບັດນີ້ມັນກັນບໍ່ຢູ່ແນ່ນອນ ຖ້າວ່າອັນນັ້ນງ່າໄມ້ໃຫຍ່. ແຕ່ຈັ່ງໃດກໍຂໍໃຫ້ບໍ່ເປັນຊະ ສິ່ງທີ່ເຮົາຄິດໄວ້. ເອົ້າ ມີແຕ່ເຮົາຊິຫຼັບຊິນອນແລ້ວທຸກຄົນເອີຍ ຊິປິດໄຟ.